ສະບາຍດີທ່ານຜູ້ຊົມ, ຕອນນີ້ເຮົາກຳລັງຂຶ້ນລົດຄ່ຳເນາະ, ກຽມໂຕກັບບ້ານ. ວ່າຊິຢູ່ຈົນຈົບງານກໍບໍ່ຈົບຊ້ຳ ເພາະວ່າອາກາດມັນຮ້ອນຫຼາຍເນາະ. ອີ່ຕົນລູກ, ລູກກໍຮ້ອນ. ມາຍາມຮ້ອນບໍ່ຄືມາຍາມໜາວເດ້ເນາະ. ຕອນນີ້ກໍຂຶ້ນມາໄດ້ສອງປ້າຍແລ້ວ. ສາມີກໍເຫັນກະເປົາເສຍ, ເພິ່ນມາຊອກກະເປົາເພິ່ນຄືນຢູ່ນີ້, ເພິ່ນວ່າຄືຊິເຫັນ. ບໍ່ສົ່ງແລ້ວເນາະ, ເຂົາເຈົ້າເອົາໄປລະ. ຈັກຊິໄປຮອດໃສຕໍ່, ຍັງເຫຼືອເວລາອີກ 2 ຊົ່ວໂມງ. ດຽວອີກຈັກໜ່ອຍ ດຽວໄປເບິ່ງເນາະ, ບັດເຂົ້າຮອດໃນເມືອງກ່ອນ. ຍັງອີກປະມານເຈັດປ້າຍເນາະ. ຕອນນີ້ເຮົາກໍຮອດຕົວນີ້. ຕອນນັ້ນເຮົາມາ ແຕ່ກ່ອນຂັບລົດມາຫັ້ນ ເພິ່ນແປງທາງເນາະ ແມ່ນບໍ່? ເສັ້ນນີ້ເພິ່ນແປງທາງເນາະ ເຮັດເສັ້ນທາງທຣຳເວ ບໍ່ມາບໍ່ໄດ້ເລີຍຕົວນີ້. ດຽວນີ້ ຕອນນັ້ນຈັກປີ? 4 ປີກ່ອນ. ດຽວນີ້ສະດວກສະບາຍແລ້ວ. ຂຶ້ນມານັ່ງລົດນີ້ກໍເຢັນເນາະ ມີແຮງ ພໍໄດ້ອັນນ່າ ພໍໄດ້ເຢັນ ມີແອແດ່. ດຽວເຮົາໄປຊອກບ່ອນເລາະຫຼິ້ນໃນເມືອງກ່ອນເນາະ ວ່າຊິໄດ້ເລາະຢູ່ໃສ. ມື້ນີ້ກໍວັນທິດແດ່ ຮ້ານກໍປິດຫຼາຍ, ກໍວ່າຊິໄປເລາະຫ້າງກໍຮ້ານປິດ. ດຽວຟັງເບິ່ງເນາະ. ຕອນນີ້ມາເຖິງປ້າຍແລ້ວເນາະ ກຳບາສຕາ ແຊງເດນີ. ຈັກຊິໄປເລາະໃສຕໍ່ເນາະ ຮ້ານກໍປິດເບິດລະ. ລອງຍ່າງເລາະເບິ່ງ. ປ້າຍຕົວນີ້ແມ່ນປ້າຍສຸດທ້າຍແລ້ວເນາະ ສະບາຍ ບໍ່ຕ້ອງຖ້າ. ຈາກວັດມາ ມາຮອດຕົວນີ້ແລ້ວກໍຈອດເລີຍ. ຮະ? ເບີ 3. ເອີ ໄປເຮົາຍ່າງເລາະໃກ້ແຖວໆ ຍ່າງເລາະຖ່າຍຊົມຕົວເມືອງເນາະ. ເຂົາເຈົ້າຈັດຄັກເດເນາະ ທາງອັນນີ້ກໍແບບຍ່າງໄດ້ຢູ່ ມັນຄັນມີລົດມາກໍຕິງໆໆໆເອົາ. ຄົນຍ່າງນະ ເມືອງ. ເມືອງເຂົາເຈົ້າໃຫຍ່ໆເດ້ ຕຶກເກົ່າເຂົາເຈົ້າງາມເນາະ. ອັນນີ້ແມ່ນຫຍັງອັນນີ້? ແຕ່ 1891 ເນາະ ຕຶກພຸ້ນ. ເລີປະຕິກົງຕົວ ເປັນຮ້ານອາຫານເນາະ ທາງລຸ່ມ. ເຂດເມືອງເກົ່າເດ້ເນາະ ເປັນຕຶກເກົ່າສູງໆ ສາມຊັ້ນ ສີ່ຊັ້ນ. ຍ່າງຂຶ້ນອີກໄດ໋ນີ້ ບໍ່ມີລິບນີ້. ໃຜຊິມາຊື້ເຮືອນແບບນີ້ນັ້ນ ເມື່ອຍແຕ່ຍ່າງ ຍ່າງຂຶ້ນນະດອກ. ຮ້ານເລກກໍຍັງເປີດຢູ່ເນາະມື້ນີ້. ປາຕິສຣີ ຮ້ານເລກ ປີນີ້ມັນບໍ່ຕ້ອງເລກຊີບກັນ. ເອີ ຮ້ານຕັດຜົມ ບາງຮ້ານກໍເປີດ ບາງຮ້ານກໍບໍ່ເປີດ. ໂອ້ຍ ເອີ ເຮົາຍ່າງຜິດ ຄືບອກມື້ເຊົ້ານີ້ ເຮົາກໍເຈີໆຢູ່ວ່າມີຮ້ານແບບນີ້ ເຮົາຍ່າງອ້ອມ. ນີ້ເນາະ ຕົວເມືອງເພິ່ນ ຕຶກເກົ່າໆ ທາງໜ້າ ສີ່ຫ້າຊັ້ນ. ມາແລ້ວ ຕອນນີ້ເຮົາຍ່າງເຂົ້າມາຮອດ Place de Comédie ເນາະ. ແມ່ນຕົວໃດ? ແມ່ນ Place ແມ່ນເບື້ອງນີ້ບໍ່? ແມ່ນຕົວນີ້ບໍ່? Opéra Comédie ນີ້ເດ້ ທາງຫຼັງເຈົ້ານີ້. ແມ່ນ Place ແມ່ນໝົດນີ້ບໍ່? ເຮົາຄິດວ່າແມ່ນຕົວນີ້ ທີ່ແທ້ແມ່ນໝົດນີ້ເນາະ. ເຮົາຍ່າງມາຮອດບ່ອນນ້ຳພຸເພິ່ນລະ. ບຸ ຢູ່ນີ້ປະມານ 36. ມີຕົ້ນລູກເນາະ ຢ້ານເລືອດດັງແຕກອີກແລ້ວ. ຍັງໄດ້ຢູ່ວັດບໍ່ໄດ້ແລ້ວ ມັນຮ້ອນ ມັນອ້າວແຮງ. ຢູ່ວັດກໍຈົນນັ້ນ ຫ້ອງແອຫັ້ນກໍຈົນບໍ່ຢາກເຢັນເນາະ. ເພິ່ນເປັນຫ້ອງແອໄວ້ທາງໃນ? ຫ້ອງແອແລ້ວ ເພິ່ນເປີດແອໄດ້ຫັ້ນ. ໂອ້ ເຫັນວ່າເພິ່ນອັດ ແມ່ນຢູ່ນີ້. ສະອອນກົກໄມ້ບ້ານເພິ່ນເນາະ. ໂອ້ ເຕັມ ເຮັດຮົ່ມໃຫ້ຄົນໄດ້ອັນ ນັ່ງຫຼິ້ນ ນັ່ງຮົ່ມ ນັ່ງເຢັນ. ຖ້າເພິ່ນມີອັນ ພວກອະນຸລັກ ເຂົາເຈົ້າອັນ ບໍ່ແມ່ນອະນຸລັກ ເຂົາເອີ້ນຫຍັງ ພວກອະນາໄມຫັ້ນນະ. ອະນາໄມດີ ເຮັດໄດ້. ຄືບາງບ່ອນເຂົາເຈົ້າ ເທດສະບານເຂົາເຈົ້າບໍ່ຢາກຄຸມຫຼາຍ. ເບື້ອງນີ້ກໍເປັນນັ່ງກິນກາເຟເນາະ. ເປັນຕົວນັ້ນບໍ່ ຫຼື ຍ່າງເບິ່ງກ່ອນ ຕົວໃດ? ອັນນີ້ ຍ່າງເບິ່ງຕົວໃດມັນ ບໍ່ຍ່າງໄກຫຼາຍ. ເອີ ກໍມີແຕ່ບ່ອນນີ້ໄປເບິ່ງເປັນ ເຕັມສອງຟາກ. ໂອ້ຍ ເຢັນເນາະ ມີແຮງ. ເບິ່ງທີ່ລອຍໄດ້ ມັນບໍ່ໄດ້ເປັນຫຍັງເລີຍ ນອນນີ້. ບໍ່ ລູກບໍ່ໄດ້ເປັນຫຍັງ. ບໍ່ໄດ້ ແຕ່ຂາເພິ່ນລົງຊື່ໆ. ຕ້ອງລະວັງຂາຊື່. ພາລູກມາຕາກລົມໜ້ອຍໜຶ່ງເນາະ ນອນ. ນັ່ງນີ້ກ່ອນກໍໄດ້ໄປ ຄັນບໍ່ກິນຍັງບໍ່ທັນອັນນັ້ນ. ຮູ້ສຶກບໍ່ຢາກປານໃດເວີຍ. ກໍເບິ່ງກ່ອນ ເບິ່ງມີຫຍັງແດ່ວະ ເຂົາຈະຂາຍຫຍັງແດ່ ເບິ່ງ. ເຄີຍວ່າໄປເຂົ້າໂມໂນພຣີຮະ ມັນເຢັນນະ. ດຽວໄປລອງໂມໂນພຣີ. ຮ້ອນໂມໂນພຣີເດ້ ຕ້ອງມັນຮ້ານມັນຈະ ແຕ່ວ່າເຈົ້າຢາກກິນກາເຟຫັ້ນຫວາ? ເອົາ ຄັນເຈົ້າບໍ່ຢາກນັ່ງນີ້ມັນຮ້ອນນະ. ເອົາ ບໍ່ນັ່ງ ມັນຮ້ອນ. ກະແລ້ວມັນກໍບໍ່ຢາກລະ ເມື່ອຍກິນລະ. ກໍໄປຊື້ຢູ່ໂມໂນພຣີນີ້ນະ. ຈັກໜ້ອຍກໍອອກເມືອ. ໄປ ຊິຍ່າງໄປ ຊິພາໄປຍ່າງເບິ່ງເບື້ອງໂປລີກອນ ທາງໜ້ານີ້ເນາະ. ຢູ່ບັງ ວຶ້ມ ວຶ້ມ ວຶ້ມ. ແຕ່ວ່າມື້ນີ້ມັນປິດ ເສຍດາຍ. ແກລເລີຣີ ຄອມເມີເຊຍລ. ວຶ້ມ ວຶ້ມ ມາພີ້ ວຶ້ມ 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 ວຶ້ມ. ສະບາຍດີເວີຍບັງ. ມາສອງເທື່ອກໍບໍ່ໄດ້ເຂົ້າໄປເນາະ ໄດ້ມີບິສໂທຣ ເຈີລົດໄຟ ບິສໂທຣເຣຊັງ. ໄດ້ມີລົດໄຟ ອັນນະ ພວກເພິ່ນກຳລັງຊິເລາະໃນເມືອງເນາະ. ນີ້ ຂອງອັນ ອອບຟິສ ທົວຣິຊຶມ ຢູ່ນີ້ເດ້. ມາແຕ່ເຊົ້າ ແລ້ວກໍມາເລາະໝົດມື້ແບບນີ້ ຂີ່ລົດໄຟ ຂີ່ຫຍັງ. ໄປນັກທ່ອງທ່ຽວ ຂີ່ມາໄດ້ໃຊ່ໄໝ? ໂອເຄ. ແຮງເນາະ ມີລົມລະ. ເດ້ ມີເຮືອນຢູ່ເທິງນັ້ນ ເຂົາເຈົ້າປະກາດຂາຍ. ໂຕນີ້ໂຮງແຮມໄອບິສເນາະ ຢູ່ເທິງ. ຕ້ອງມີຫຍັງເປີດແຫຼະ ຕ້ອງຄົນຈັ່ງຍ່າງໄປຫຼາຍໆນີ້ນະ. ໂຮງໜັງບໍ? ມີໂຮງໜັງບໍຢູ່ໃນຂ້າງໜ້າ? ມີຮ້ານກໍໄດ້ຢູ່ນີ້. ທຳມະດາມັນປິດເນາະ ມື້ນີ້ເຮົາເບິ່ງ ມີລົມ ສະບາຍ ສະບາຍເລີຍ. ໃສ່ໝວກກໍລົມປິວເນາະ. ບໍ່ຢາກກະແລັມປານໃດເວີຍ. ນີ້ ຮ້ານກະແລັມເພິ່ນ. ມີຫຍັງແຊບໆ ເປັນນ້ຳຫວານ ສະມູດຕີ້. ກາເຟກລາສ. ນີ້ກໍມີທະນາຄານ. ເຂົ້າມາຮົ່ມຊະ. ຂ້ອຍຢ້ານຕ້ອງແມ່ນມີບ່ອນນັ້ນ ໂຮງໜັງຫຍັງແຫຼະເນາະ ຄົນຈັ່ງເຂົ້າມາທາງນີ້. ມີແຮງ ເຂົາຈະເຮັດໃຫ້ລົມພັດໄດ້ນະ. ໂອເຄ ຕອນນີ້ເຮົາມາຮອດໂປລີກອນ ແກລເລີຣີ ລາຟາເຢັດ ຊິເຂົ້າໄປຍ່າງເລາະທາງໃນເນາະ. ຕອນນີ້ຍ່າງລົງມາຫຼິ້ນທາງລຸ່ມ ຄົນກໍມານັ່ງຫຼິ້ນຊື່ໆນີ້ແຫຼະເນາະ ເພາະວ່າມັນຮ້ອນຫຼາຍທາງນອກ ມານັ່ງເອົາອັນອາກາດເຢັນ ຄືເຮົານີ້ແຫຼະເນາະ. ຍ່າງໄປເບິ່ງນຳເພິ່ນ ເຂົາເຈົ້າຍ່າງໄປໃສຄືຫຼາຍແທ້ນີ້ນະ. ມັນຕ້ອງມີມຸມບ່ອນຂາຍເຄື່ອງບ່ອນໃດບ່ອນໜຶ່ງແຫຼະ. ແຕ່ວ່າແມ່ນຮ້ານຫຍັງກໍ ອ້າຍປອງ? ຫື? ແມ່ນຮ້ານຫຍັງທາງໜ້າ? ໂມໂນພຣີເດ້. ໂມໂນພຣີບໍ? ມາເລາະຊື້ເຄື່ອງຢູ່ໂມໂນພຣີເນາະ ໄດ້ເສຍພາສີໄປອັນໜຶ່ງ ໄດ້ອີກແລ້ວ ຂອງຫຼິ້ນເມືອນີ້. ໄປ ໄປ ບັດນີ້ເຮົາກໍກຽມໂຕ ຊື້ອັນແນວກິນມາໄວ້ເນາະ ກິນຢູ່ໃນອັນລົດ ກິນຢູ່ໃນລົດ ອັນນ່າ ລົດໄຟ ຢ້ານຫິວກາງທາງ. ເຈົ້າກໍຫຍັບມານີ້ແດ່ຕິ ມັນໃກ້ທາງເຂົາເຈົ້າ. ໄດ້ເຂົ້າຫ້ອງແອໜ້ອຍໜຶ່ງກໍມີແຮງເນາະ. ຄົນບ້ານເຂົາເຈົ້າຫຼາຍໆ ຍ່າງຍົວເຍຍຍົວເຍຍກັນຢູ່. ເຮົາຍ່າງລົງທາງເກົ່າເດ້ເນາະ. ຊິບໍ່ໄດ້ຂີ່ແທຣມແລ້ວ ເພາະວ່າໝົດຊົ່ວໂມງແລ້ວ. ດຽວຊັ້ນຊິໄປທາງໂຮມພຸ້ນ. ທາງໂຮມບ່ອນເກົ່າຫັ້ນຕິ. ຕອນນີ້ເຮົາກຳລັງຊິຍ່າງກັບເມືອຂີ່ລົດໄຟເນາະ ສະຖານີລົດໄຟ. ກໍພໍດີໄດ້ເລາະເຫັນຕຶກເກົ່າເພິ່ນ. ເຂດເບື້ອງນີ້ຮົ່ມດີເນາະ ກໍເລີຍພາກັນຍ່າງມາທາງນີ້ເອົາເນາະ. ພໍ່ລູກເພິ່ນກຳລັງຈັດການກັນເນາະ. ສາວເມື່ອຍແລ້ວ. ພໍໄດ້ຍ່າງເລາະຊົມບ້ານພວກເພິ່ນເນາະ. ນີ້ກໍເປັນເທື່ອທຳອິດຂອງເຮົາທີ່ວ່າ ອັນ ໄດ້ມາຍ່າງເລາະເຕັມໆແບບນີ້ເນາະ. ບໍ່ໄດ້ມາເຫິງຫຼາຍເຕີບແລ້ວ. ຄັນວ່າມາວັດກະຮອດແຕ່ວັດຫັ້ນແຫຼະເນາະ ບໍ່ໄດ້ຮອດທາງອື່ນ. ແລ້ວວັດແລ້ວກໍເມືອເລີຍ ບໍ່ໄດ້ມາຍ່າງເລາະແບບນີ້. ກໍຖືວ່າມື້ນີ້ການທີ່ເຮົາໄດ້ໃຊ້ລົດໄຟມາທ່ຽວເນາະ ກໍຖືວ່າຄຸ້ມຄ່າຢູ່ ເກືອບຄຸ້ມຄ່າເນາະ. ເສຍດາຍແຕ່ວ່າຫ້າງເພິ່ນບໍ່ເປີດ ພໍຊິໄດ້ເລາະຕື່ມ. ກັບອາກາດມັນຄ່ອນຂ້າງຢາກຮ້ອນໃນຊ່ວງນີ້ເນາະ ຍ່າງກະເມື່ອຍຫຼາຍ ຫິວແຕ່ນ້ຳ. ກະອີ່ຕົນເດັກນ້ອຍເນາະ ບາງຄົນກະແກ້ເສື້ອໃຫ້ລູກພຸ້ນແຫຼະ ນັ່ງນະ ເພາະວ່າມັນຮ້ອນແຮງ. ອີ່ຕົນເຂົາ ຈົນໄດ້ປ່ອຍໄປຫຼິ້ນນ້ຳ ນ້ຳພຸທີ່ເຂົາເຈົ້າເປີດໄວ້ຫັ້ນນະ. ເບື້ອງໜຶ່ງແມ່ນແທຣມເບີ 1 ຍ່າງລັດປັກນີ້ເນາະ ນັກສວນ ລຶ້ງເອີ້ນປັກນຳເຂົາເຈົ້າ ແລ້ວກໍປັກເລີຍ. ສວນເນາະ ສວນສາທາລະນະບ້ານເພິ່ນ. ເພິ່ນເຮັດມີກົກໄມ້ຫຼາຍເນາະ ເປັນຮົ່ມເປັນຫຍັງ ພໍໄດ້ນັ່ງຫຼິ້ນ. ຍາມແລງນີ້ກະມານັ່ງຫຼິ້ນກະມ່ວນເດ້. ແຕ່ຄືເພິ່ນຄືຊິເປີດເປັນໂມງໂຕນີ້ ເພາະວ່າເພິ່ນມີປະຕູອັດ. ຕອນນີ້ເຮົາຜ່ານນີ້ ມາຍ່າງກາຍແລ້ວເນາະ. ບໍ່ກາຍໂຕນີ້ ເພາະວ່ານາງນີ້ລາວຢາກຂຶ້ນ. ບໍ່ໄດ້ເປີດແລ້ວນີ້. ໄປ ນັ່ງທາງໃນ. ນະ ໃຜຢາກມານັ່ງກິນເຂົ້າກິນນ້ຳຫຍັງກໍໄດ້ຢູ່ນີ້ ແຕ່ວ່າຕ້ອງຮັກສາຄວາມສະອາດຊ່ອຍເພິ່ນເນາະ. ມັນກໍມີຖັງຂີ້ເຫຍື້ອໄວ້ຢູ່ບ່ອນນີ້. ນົກກໍດີໃຈແລ້ວເນາະ ມີຄົນມາເກືອ. ລົດແທຣມເບີ 1. ເບິ່ງທະເລຢູ່. ທຸກຄົນ ຕອນນີ້ເຮົາກະກັບມາຮອດຣີເວີຊັນແລ້ວເນາະ. ທຣິບທ່ອງທ່ຽວຂອງເຮົາຢູ່ທີ່ມົງເປຣີເຢ ໝົດມື້ເລີຍມື້ນີ້. ມ່ວນເນາະ ເປັນປະສົບການຄັ້ງທຳອິດທີ່ຂີ່ລົດໄຟໄປຕ່າງເມືອງເນາະ. ກໍຢາກໄປລອງເບິ່ງຫັ້ນແຫຼະ. ບໍ່ ກະຕິທີ່ວ່າລົດສ່ວນຕົວຂອງຕົວເອງກໍມີຢູ່ ແຕ່ວ່າຢາກລອງແນວໃໝ່ຫັ້ນນະ. ບັດນີ້ເຮົາກໍຊິຕຽມຕົວກັບບ້ານແລ້ວເດີ ບັດນີ້ເດີ. ຂອບໃຈໝົດທຸກຄົນທີ່ເຂົ້າມາເບິ່ງມາຊົມຄລິບເຮົາເດີ ມື້ນີ້ເນາະ.